EA ໃນພາສາອັງກິດຈະເປັນສະຫຼະອີເດີ ຈະເປັນສະຫຼະອີນະ. ເຮົາມາເບິ່ງການປະກອບຄຳສັບຂອງມັນນະ. R ເທົ່າກັບ ຣ ລະຄັງນະ, EA ແມ່ນສະຫຼະອີ, D ແມ່ນສຽງອອກສຽງ ດ ເດັກນະ, ກາຍເປັນ read. Read ນີ້ແປວ່າອ່ານ. ໂອເຄ ແລ້ວບາດນີ້ SP ນີ້ຈະອອກສຽງ ສະປໍ ແບບນີ້ ແລ້ວກະ EA ນີ້ສະຫຼະອີ ເປັນສະປີເນາະ, ແລ້ວມາບວກກັບຕົວ K ຕົວ K ນີ້ເມື່ອມັນຢູ່ທ້າຍຄຳເນາະ ຈະເປັນຕົວ ກ ແຕ່ຈະອອກສຽງຕົວ ຂ ຫຼັງທ້າຍດ້ວຍນະ. ເປັນແບບນີ້ ຄື speak ແຕ່ວ່າຈະອອກສຽງຕົວ ຂ ໄປພ້ອມກັນ ອອກສຽງ ຄ ຄ ສຸດທ້າຍເດີ speak. Speak ນີ້ແປວ່າເວົ້າ. ໂອເຄ ແລະບາດນີ້ CL CL ອອກສຽງວ່າ ຄລໍ ນະ ຄລໍ C ກະຄໍ L ກະລໍ ນະ ແລະ EA ແມ່ນສະຫຼະອີ, ຕົວ N ອອກສຽງເປັນ ນ ນົກ ນະ ພະຍັນຊະນະ ນ ນົກ ອ່ານວ່າ clean. Clean ແປວ່າອະນາໄມ ອະນາໄມ ຫຼືວ່າສະອາດນະ. ມັນມີຢູ່ສອງຄຳເດີ ອະນາໄມ ຫຼື ສະອາດ. ໂອເຄ ແລ້ວບາດນີ້ DR ອອກສຽງ ດຣ ນະ ດຣ D ກະດໍ R ກະລໍ ຈະເປັນ ດຣ ດຣ ແລ້ວ EA ເປັນສະຫຼະອີ ເປັນ ດຣີ ນະ. ມາບວກກັບຕົວ M ຕົວ M ເປັນ ມ ແມວ ອ່ານວ່າ dream ນະ. Dream ແປວ່າ ໂອເຄ ແປວ່າຝັນເດີ ແປວ່າຝັນ. ໂອເຄ ຖ້າວ່າເຈົ້າຢາກໄດ້ຫຼາຍກວ່ານີ້ ອາຈານແນະນຳປຶ້ມນີ້ເລີຍເດີ. ປຶ້ມນີ້ເໝາະກັບພວກເຈົ້າທີ່ວ່າຢາກເລີ່ມຕົ້ນຮຽນພາສາອັງກິດໃໝ່ໆເລີຍ. ຜູ້ທີ່ບໍ່ມີພື້ນຖານລະແມ່ນເອົາປຶ້ມໂຕນີ້ໄປເນາະ. ລາຄາປົກກະຕິແມ່ນ 189,000 ກີບ, ຕອນນີ້ອາຈານເປີດໃຫ້ຈອງເດີ. ອາທິດໜ້າພ້ອມຝາກແມ່ນລາຄາ 145,000 ກີບເທົ່ານັ້ນເດີ. ແລະກະປຶ້ມໂຕນີ້ອາຈານມີຄຳອ່ານ ຄຳແປເປັນຕົວລາວເນາະ, ເລີ່ມຈາກຕົວອັກສອນ, ສະຫຼະພະຍັນຊະນະ, ພະຍັນຊະນະປະສົມ, ສະຫຼະປະສົມ, ວິທີປະສົມຄຳ ຈະຢູ່ໃນປຶ້ມໂຕນີ້ໝົດ ທີ່ບໍ່ມີຄົນສອນອາຈານ ຈັດຢູ່ໃນປຶ້ມໂຕນີ້ເລີຍເນາະ. ຕອນນີ້ອາຈານພິມຈຳນວນຈຳກັດເນາະ, ເຮັດຈຳນວນຈຳກັດ ແລ້ວກະອາຈານຈະຈັດຝາກສະເພາະໃຫ້ຄົນທີ່ຈອງກ່ອນເດີ. ຜູ້ໃດຈອງກ່ອນແລ້ວຜູ້ນັ້ນໄດ້, ຜູ້ໃດຈອງຊ້າແລ້ວແມ່ນບໍ່ທັນເດີ. ອາທິດໜ້າອາຈານຝາກໃຫ້ເລີຍ.